ได้ມາຮູ້ອ່ານໃນຫົວຂໍ້ອັນວ່າ ຢ່າເປັນຄົນດື່ມກຸງ ວັນໜຶ່ງສັງເຮົາຂຶ້ນເຢຍມາມີລີເພນມາເງົາກາງປື້ນ ເຮົາລຸກທີ່ເລີມາແຕ່ໆ ອັນວ່ານັ້ນ ຢ່າໄປລືມຕາສາບານໂທເຈົ້າເກົ່າທີ່ຂຶ້ນເຢຍໃນ ໂທເຈົ້າເກົ່າທີ່ໄດ້ເຮັດສັງເຮົາຮັງກ້ວຍໃນເສຕາກໍຕາແດກມາເຖິງທີ່ໃນກໍເປັນສາຄູ່ຊວນປ່ອຕັ້ງແມ່ເຮົາໃນ ເປັນແຮງໃຈເຮົາ ແລະ ເປັນທີ່ຊີ້ແນຈຽນຕັ້ງເຮົາ ເປັນຄົນເບິ່ງບັນຊາຍແລ້ງທວາງບັນເຮົາກຸເຂົ້າຢາມ ແລະ ເຮົາຈັງຮອດມາດີໃນ ອັນວ່ານັ້ນ ຢ່າໄປລືມມືພວກເຮົາຄັດສະຫາສຽນຕັ້ງຂຶ້ນເຢຍ ແລະ ຫາຕັ້ງຕາແດເຮັດຕາສາບານໂທເຈົ້າເກົ່າ ແລະ ນອກຈາກນັ້ນກໍອັນວ່າເຂົາອຳມີຄູ່ຊວນ ເຂົາອຳຢາມີສາກໍລາຍ ຢ່າມາໃນສຽນຕັ້ງເກົ່າ ອັນວ່ານັ້ນ ແຕ່ອຳຢ່າມີເສກໍ ກວນເຈອຂຶ້ນເຢຍມາຊົງມີເງິນຄຳ ແລະ ອອງເມຽງເປັນຜູ້ຫວັນຮູ້ຄົນຕັ້ງນຳວັດເມືອງໃນ ເຂົາກໍມີຄູ່ຊວນສາໄພຮັກໄຜຮັກມັນ